ອັນຍອງຮາເຊໂຍ ເຈົ້າ ສະບາຍດີ. ມື້ນີ້ອາຈານຈະມາສອນກ່ຽວກັບລົດຊາດຂອງອາຫານ. ຄລິບວິດີໂອຜ່ານໄປນັ້ນ ອາຈານໄດ້ສອນກ່ຽວກັບຮ້ານອາຫານໄປແລ້ວ, ເພາະສະນັ້ນເວລານີ້ອາຈານຈະມາສອນກ່ຽວກັບລົດຊາດຂອງອາຫານມີຫຍັງແດ່ເນາະ. ເພາະສະນັ້ນກ່ອນອື່ນທີ່ຈະເຂົ້າມາຊົມຄລິບວິດີໂອນີ້ ຢ່າລືມມາກົດຕິດຕາມໃຫ້ອາຈານທຸກໆຄັ້ງເນາະ ທີ່ເຂົ້າມາຊົມ ຫຼືມາເບິ່ງວິດີໂອຂອງອາຈານທີ່ສອນພາສາເກົາຫຼີ. ເພາະສະນັ້ນຄຳວ່າລົດຊາດຂອງອາຫານຈະອ່ານວ່າແນວໃດ? ລົດຊາດຂອງອາຫານຈະອ່ານວ່າ ອຶງຊິກີມັກ, ອຶງຊິກີມັກ ແປວ່າລົດຊາດຂອງອາຫານ, ອຶງຊິກີມັກ. ລົດຊາດຂອງອາຫານຈະມີຄຳສັບໂຕໃດແດ່ກ່ຽວກັບລົດຊາດຂອງອາຫານ? ລົດຊາດຂອງອາຫານ ຄຳສັບໂຕທີໜຶ່ງຈະແປວ່າ ອ່ານວ່າ ມາຊິບຕາ, ມາຊິບຕາ, ມາຊິບຕາ. ຄຳສັບໂຕທີສອງ ມາອອບຕາ, ມາອອບຕາ. ຄຳສັບໂຕທີສາມ ເມັດຕາ, ເມັດຕາ, ເມັດຕາ. ຄຳສັບໂຕທີສີ່ ທາລຕາ, ທາລຕາ. ຄຳສັບໂຕທີຫ້າ ຈາຕາ, ຈາຕາ. ຄຳສັບໂຕທີຫົກ ຊີຄອບຕາ, ຊີນຄອບຕາ. ຄຳສັບໂຕທີເຈັດ ຊືຕາ, ຊືຕາ. ຄຳສັບໂຕທີແປດ ຊິຕາ, ຊິຕາ. ເພາະສະນັ້ນພວກເຮົາຮູ້ວ່າຄຳສັບແຕ່ລະໂຕອ່ານແນວໃດ, ເພາະສະນັ້ນອາຈານຈະມາອ່ານແຕ່ລະຄຳສັບ ແລະ ກໍຈະແປເປັນພາສາລາວພ້ອມເນາະ. ຄຳສັບໂຕນີ້ຈະແປວ່າ ມາຊິບຕາ, ມາຊິບຕາ ແປວ່າແຊບ, ມາຊິບຕາ ແປວ່າແຊບ, ມາຊິອອບຕາ ບໍ່ແຊບ. ມາຊິອອບຕາ ບໍ່ແຊບ. ຕໍ່ໄປ ເມັດຕາ, ເມັດຕາ ແປວ່າເຜັດ. ເມັດຕາ ຈະແປວ່າເຜັດ. ທາລຕາ, ທາລຕາ ແປວ່າຫວານ. ທາລຕາ, ທາລຕາ ຫວານ, ທາລຕາ ແປວ່າຫວານ. ຈາຕາ, ຈາຕາ ແປວ່າເຄັມ. ຈາຕາ ແປວ່າເຄັມ. ຊີຄອບຕາ, ຊີຄອບຕາ ແປວ່າຈາງ. ຊີຄອບຕາ ແປວ່າຈາງ. ຕໍ່ມາ ຊືຕາ, ຊືຕາ ແປວ່າຂົມ. ຊິຕາ, ຊິຕາ ແປວ່າສົ້ມ. ແຕ່ລະຄຳສັບຈະແປວ່າ ແປໝົດແລ້ວເນາະ. ມາຊິບຕາ ແປວ່າແຊບ, ມາອອບຕາ ແປວ່າບໍ່ແຊບ, ເມັດທາ, ເມັດທາ ແປວ່າຫວານ, ທາລຕາ, ເມັດທາ ແປວ່າເຜັດ, ທາລຕາ ແປວ່າຫວານ, ຈາຕາ ແປວ່າເຄັມ, ຊີຄອບຕາ, ຊີຄອບຕາ ແປວ່າຈາງ, ຊືຕາ ຂົມ, ຊືຕາ, ຊິຕາ, ຊິຕາ ແປວ່າສົ້ມ. ແຕ່ວ່າແຕ່ລະຄຳສັບໂຕນີ້ ດຽວນີ້ມັນຈະເປັນຄຳສັບສະເພາະ, ເຮົາຈະບໍ່ສາມາດສ້າງເປັນປະໂຫຍດໄດ້ ຫຼືເປັນຄຳພາສາຄຳເວົ້າໃຫ້ຜູ້ອື່ນໄດ້ວ່າອາຫານໂຕນີ້ແຊບໄດ້. ຍ້ອນຫຍັງເຮົາຈຶ່ງບໍ່ສາມາດເວົ້າໄດ້? ເພາະວ່າຍັງມີໂຕ ທາ, ທາ, ທາ ໂຕນີ້ ທັງໝົດນີ້ຍັງມີໂຕທາຢູ່, ຍັງມີໂຕທາຢູ່ແບບນີ້ ມັນກໍຍັງເປັນຄຳສັບສະເພາະວ່າແຊບ, ບໍ່ແຊບ, ເຜັດ, ຫວານ, ເຄັມ, ຈາງ, ຂົມ ຫຼື ສົ້ມຊື່ໆ. ເຮົາຈະບໍ່ສາມາດເວົ້າວ່າ ສົມມຸດວ່າໝາກເຜັດ, ໝາກເຜັດໂຕນີ້ເຜັດ, ເຮົາຈະບໍ່ສາມາດເວົ້າໄດ້ ເພາະມັນຍັງເປັນຄຳສັບສະເພາະ. ເພາະສະນັ້ນອາຈານຈະມາສອນການຕັດໂຕທານີ້ອອກໄປ, ເພາະອາຈານກໍເຄີຍສອນມາຫຼາຍຄັ້ງແລ້ວ, ແຕ່ວ່າໂຕນີ້ອາຈານຈະມາສອນຄືນໃຫ້ພວກເຮົາເຂົ້າໃຈກ່ຽວກັບການຕັດທາອອກໄປ. ເພາະສະນັ້ນມາຕັດທາອອກ, ຄຳວ່າແຊບ ມາຊິບທາ, ກໍລະນີນີ້ພວກເຮົາຕ້ອງການຕັດໂຕທາອອກໄປ, ມັນກໍຈະ ມາຊິດຊໍໂຍ, ມາຊິດຊໍໂຍ ແປວ່າແຊບ. ໂຕນີ້ ເພາະວ່າເຮົາຕັດທາໂຕນີ້ອອກໄປ ແລ້ວກໍມາໃສ່ ອໍ ໂຢ ນີ້ມາໃສ່ ລົງທ້າຍເປັນຄຳວ່າແຊບ. ໂຕນີ້ເຮົາຈະສາມາດສ້າງເປັນປະໂຫຍກໄດ້ເລີຍ ວ່າອາຫານໂຕນີ້ແຊບ. ເຮົາກໍເວົ້າໄດ້ເລີຍ ເປັນຄຳເວົ້າໄດ້ເລີຍ. ແຕ່ວ່າໂຕນີ້ຈະເປັນຄຳສັບສະເພາະຊື່ໆ ໂຕນີ້ເນາະ. ຕໍ່ມາໂຕທີສອງ ອາຫານບໍ່ແຊບ. ສົມມຸດວ່າເຮົາວ່າອາຫານບໍ່ແຊບ ເຮົາຈະສາມາດໃສ່ໂຕນີ້ໄດ້ເລີຍ. ໂຕນີ້ຈະແປວ່າອາຫານບໍ່ແຊບ. ມາຊອບຊອໂຢ ມາຊອບຊອໂຢ ແປວ່າອາຫານບໍ່ແຊບ ໂຕນີ້ເນາະ. ຕໍ່ມາໂຕທີ່ອາຫານເຜັດເດ້ ຈະແຍກເດີ ເຜັດ. ໂຕນີ້ເນາະ ອາຈານຈະສອນມາຕັດໂຕນີ້ແດ່. ອາຈານຈະສອນມາກ່ຽວກັບການຕັດໂຕນີ້ອອກໄປແດ່. ເມັດທາຈະປ່ຽນເປັນແມັດທາ ໂຕນີ້ຈະປ່ຽນເປັນເມັດວໍໂຢ ແປວ່າເຜັດ. ເມັດວໍໂຢນີ້ແປວ່າເຜັດ. ເປັນຫຍັງຈຶ່ງວ່າເມັດວໍໂຢ? ຕົວບໍນີ້ມັນຈະປ່ຽນມາເປັນສະຫຼະວໍໂຕນີ້ ມັນຈຶ່ງເປັນເມັດວໍໂຢ ເມັດວໍໂຢໂຕນີ້. ຕົວວໍໂຢນີ້ໄດ້ມາຈາກຕົວໃດ? ມາຈາກຕົວບໍນີ້ເປັນຕົວສະກົດ. ທຸກໆຄັ້ງທີ່ຕົວບໍນີ້ເປັນຕົວສະກົດ ເຮົາຈະປ່ຽນເປັນວໍໂຢທຸກໆຄັ້ງ. ຕໍ່ໄປ ທາລະຕາ ຫວານ ຫວານ ເຮົາຈະປ່ຽນເປັນທາອາໂຢ ທາອາໂຢ ຫຼື ທາລາໂຢ ທາລາໂຢ ຈະແປວ່າຫວານ. ມາຊິຕາ ມາຊິຊອໂຢ ໂຕນີ້ຈະເປັນຄຳເວົ້າ ເຮົາຈະສາມາດເວົ້າໃຫ້ຜູ້ອື່ນໄດ້ ແຕ່ໂຕນີ້ຈະເປັນຄຳສັບສະເພາະ. ມາຊອບ ມາອອບຕາ ຫຼື ມາຊອບຊອໂຢ ມາຊອບຊອໂຢນີ້ ໂຕນີ້ຈະແປວ່າບໍ່ແຊບ. ແຕ່ສຳລັບໂຕນີ້ຈະເປັນຄຳສັບສະເພາະ ມາຊອບຕາ ເປັນຄຳສັບສະເພາະຊື່ໆ. ເມັດທາ ໂຕນີ້ຈະເປັນຄຳສັບສະເພາະ ແຕ່ເຮົາຈະເວົ້າໃຫ້ຜູ້ອື່ນວ່າອາຫານເຜັດ. ເມັດວໍໂຢ ເມັດວໍໂຢ ໂຕນີ້ຈະແປວ່າອາຫານເຜັດ ຫຼືວ່າເຜັດ. ທາລະຕາ ທາລະຕານີ້ຫວານ ແຕ່ເຮົາຈະເວົ້າຜູ້ອື່ນວ່າ ສົມມຸດເຮົາຈະເວົ້າວ່າໝາກກ້ວຍຫວານ ເຮົາຈະເວົ້າວ່າທາລາໂຢ ບານານາທາລາໂຢ. ໂຕນີ້ຈະມາແຍກໂຕນີ້ຕໍ່ ຈາຕາ ຈະແຍກເປັນຈາໂຢ ຈາອາໂຢ ແບບນີ້ ຈາອາໂຢ. ແຕ່ວ່າໂຕສະຫຼະອາໂຕນີ້ກັບສະຫຼະອາໂຕນີ້ໂຕດຽວກັນ ແລ້ວເຂົາກໍເລີຍຕັດສະຫຼະອາໂຕໜຶ່ງນີ້ ເຂົາກໍເລີຍຕັດສະຫຼະອາໂຕນີ້ອອກໄປ ແລ້ວກໍຍັງເຫຼືອແຕ່ຈາໂຢແບບນີ້ຄືເກົ່າ. ໂຕນີ້ຊິມຄອບຕາ ຊິມຄອບຕາ ເຮົາຈະຕັດຕາອອກໄປ ຊິມຄອບວໍໂຢ ຊິມຄອບວໍໂຢ. ເປັນຫຍັງສະຫຼະອໍຈຶ່ງມາແບບນີ້? ເພາະວ່າຕົວບໍໂຕນີ້ມັນຈະປ່ຽນມາເປັນຕົວບໍໂຕນີ້ ຊິມຄອບວໍໂຢ. ໂຕນີ້ກໍຄືກັນ ໂຕນີ້ມັນກໍຈະປ່ຽນເປັນໂຕນີ້ຄືກັນ. ທຸກໆຄັ້ງທີ່ຕົວບໍນີ້ເປັນຕົວສະກົດ ແລ້ວຕ້ອງປ່ຽນເປັນວໍໂຢທຸກໆຄັ້ງທີ່ມັນເປັນຄຳກຳມະ. ຕໍ່ມາ ຊືຕາໂຕນີ້ຈະປ່ຽນເປັນຊໍໂຢ. ເປັນຫຍັງເປັນຊໍໂຢ? ເພາະວ່າເຮົາຕັດສະຫຼະອືໂຕນີ້ອອກໄປ ມັນກໍປ່ຽນເປັນອໍໂຢ. ທຸກໆຄັ້ງທີ່ມີສະຫຼະອືແບບນີ້ ແລ້ວເຮົາກໍຕັດອອກໄປມາເປັນສະຫຼະອໍ ຊໍໂຢ ມັນກໍຈະເປັນຊໍໂຢທຸກໆຄັ້ງ. ນີ້ກໍລຶບອອກເນາະ. ຊືຕາກໍເປັນຊໍໂຢທຸກໆຄັ້ງ. ຊີຕາເດ້ ຊີຕານີ້ຈະແປວ່າ ຊີອໍໂຢ ຊີອໍໂຢ. ແຕ່ວ່າເປັນຫຍັງເຂົາຈຶ່ງບໍ່ຂຽນຊີອໍໂຢ? ເພາະວ່າໂຕນີ້ສະຫຼະອີບວກສະຫຼະອໍ ເຂົາກໍຕັດອອກໄປເປັນຊໍໂຢ. Sour ແປວ່າສົ້ມ. ໂຕນີ້ກໍຍັງແປວ່າແຊບຄືເກົ່າ. ບໍ່ແຊບຄືເກົ່າ. ໂຕນີ້ກໍແປວ່າເຜັດຄືເກົ່າ. ໂຕນີ້ກໍແປວ່າຫວານຄືເກົ່າ. ຄຳແປໂຕນີ້ນະ ຫວານ ເຄັມຄືເກົ່າໂຕນີ້ນະ. ຈາງ ຂົມ. ເຖິງວ່າເຮົາຈະຕັດໂຕທາອອກໄປ ມັນກໍຍັງແປຄືເກົ່າ. ທຸກໆຄຳໂຕນີ້ມັນກໍຍັງແປຄືເກົ່າ ມັນກໍຍັງບໍ່ປ່ຽນ ຍັງແປຄືເກົ່າ. 맛있다 ແຊບ. 맛있어요 맛있어요 ໂຕນີ້ແປວ່າແຊບຄືເກົ່າ ແຕ່ໂຕນີ້ຈະເປັນຄຳເວົ້າ ແຕ່ໂຕນີ້ຈະເປັນຄຳສັບສະເພາະ. ຄຳສັບໂຕໃດທີ່ມີຕົວທາຢູ່ ມັນຈະເປັນຄຳສັບສະເພາະ ແຕ່ເວລາເຮົາຕັດຕົວທາອອກໄປ ມັນຈະເປັນຄຳເວົ້າທີ່ເຮົາສາມາດເວົ້າໃຫ້ຜູ້ອື່ນຟັງ ຫຼື ເວົ້າກັບຜູ້ອື່ນໄດ້. 맛없다 맛없다 맛없어요 맛없어요 ບໍ່ແຊບ. 맵다 매워요 ແປວ່າເຜັດ. ເປັນຫຍັງຄຳວ່າ 매워요? ເພາະວ່າຕົວ 워 ໂຕນີ້ເປັນຕົວສະກົດ. ທຸກໆຄັ້ງເຮົາຈະຕັດຕົວ 워 ນີ້ເປັນ 어요. ຕົວ 워 ນີ້ປ່ຽນເປັນ 어요 ເປັນຫຍັງ? ອາຈານຈະອະທິບາຍທາງທ້າຍຄລິບອັນນີ້ໃຫ້ພວກເຮົາໄດ້ຮູ້ເນາະ. 달아요 달아요 ແປວ່າຫວານ. 짜다 짜다 ແປວ່າເຄັມ. 싱겁다 짜다 짜요 ເຄັມຄືເກົ່າ. 싱겁다 싱거워요 싱거워요 ຈາງ. 쓰다 쓰다 써요 ຂົມ. 시다 시어요 ແຕ່ວ່າສະຫຼະອີ ສະຫຼະອີກັບສະຫຼະອໍ ສອງຕົວນີ້ບວກເຂົ້າກັນເປັນ 쉬어요 ສົ້ມຄືເກົ່າ. ເພາະສະນັ້ນ ພວກເຮົາຮູ້ກ່ຽວກັບຄຳສັບ ຄຳສັບກ່ຽວກັບລົດຊາດຂອງອາຫານ ລົດຊາດຂອງອາຫານຮູ້ແລ້ວ ພວກເຮົາຮູ້ຄຳສັບແລ້ວ ອາຈານກໍຕັດ ກ່ອນທີ່ເຮົາຈະສ້າງເປັນປະໂຫຍດ ເຮົາຕ້ອງໃຊ້ຄຳທີ່ມີຕົວ 요 ຢູ່ທາງທ້າຍນີ້. ຕົວທີ່ມີຕົວ 다 ຕົວນີ້ເຮົາຈະບໍ່ສາມາດສ້າງເປັນຄຳເວົ້າ ຫຼື ປະໂຫຍດກັບຜູ້ອື່ນໄດ້. ຕົວນີ້ກໍຄືກັນ. ເພາະສະນັ້ນ ອາຈານຈະພາພວກເຮົາໄປສ້າງປະໂຫຍດກ່ຽວກັບຄຳສັບຕົວນີ້. ອາຈານຈະຍົກຕົວຢ່າງສອງສາມຄຳສັບມາສ້າງເປັນປະໂຫຍດໃຫ້ພວກເຮົາໄດ້ຮູ້ກ່ຽວກັບການນຳໃຊ້ຄຳສັບຕົວນີ້ເນາະ. 김치찌개가 안 매워요? ກິມຈິບໍ່ເຜັດບໍ? 김치찌개가 안 매워요? ກິມຈິບໍ່ເຜັດບໍ? 김치찌개가 안 매워요? ກິມຈິເຜັດບໍ ຫຼືວ່າກິມຈິບໍ່ເຜັດບໍ ນະເນາະ. B ຈະຕອບວ່າ 조금 매워요. 하지만 맛있어요. ເຜັດໜ້ອຍໜຶ່ງ ແຕ່ວ່າແຊບ. ຈະແປວ່າ ເຜັດໜ້ອຍໜຶ່ງແຕ່ວ່າແຊບ. 조금 매워요. 하지만 맛있어요. ເຜັດໜ້ອຍໜຶ່ງແຕ່ວ່າແຊບ. ຕົວນີ້ເນາະ. ຕໍ່ໄປ ຄຳຕໍ່ໄປ. 이 오렌지는 너무 써요. 이 오렌지는 너무 써요. Orange ເນາະ 너무 좋아요 ໝາກກ້ຽງ ໝາກກ້ຽງສົ້ມຫຼາຍ ຫຼືໝາກກ້ຽງນີ້ສົ້ມຫຼາຍ. 이 ນີ້ຈະແປວ່ານີ້ 이 오렌지는 너무 좋아요 ໝາກກ້ຽງນີ້ສົ້ມຫຼາຍ. ຖາມຄຳຕອບກ່ຽວກັບລົດຊາດຂອງອາຫານ ລົດຊາດຂອງອາຫານເປັນແນວໃດ? ອາຈານຈະຍົກຕົວຢ່າງຕົວນີ້ໃຫ້ພວກເຮົາເຂົ້າໃຈເນາະ ແຕ່ອາຈານຈະມາແຍກວ່າຕົວໃດຈະເປັນຄຳໃດ ຄຳໃດ. ຕົວນີ້ 김치찌개 ຕົວນີ້ຈະແປວ່າຄິມຈິ ຄິມຈິເກົາຫຼີ ຕົວນີ້ນະ. 가 ຕົວນີ້ຈະເປັນຄຳນາມ ຄຳຊ່ອຍຄຳຕົວຕັ້ງ ຄຳຊ່ອຍຄຳຕົວຕັ້ງ. 안 ຕົວນີ້ຈະແປວ່າບໍ່ 안 ຕົວນີ້ຈະແປວ່າບໍ່ ບໍ່ ບໍ່ 안 ຕົວນີ້ຈະແປວ່າບໍ່. 김치 ຕົວນີ້ຈະແປວ່າຄິມຈິ 찌개 ບໍ່. 매워요 ຕົວນີ້ຈະແປວ່າເຜັດ ແຕ່ມັນເປັນຄຳຖາມ 매워요 김치찌개가 안 매워요 ຄິມຈິບໍ່ເຜັດບໍ່ ຕົວນີ້ເນາະ. 조금 조금 ໜ້ອຍໜຶ່ງ 조금 ຈະແປວ່າໜ້ອຍໜຶ່ງ 조금 ຈະແປວ່າໜ້ອຍໜຶ່ງ. 매워요 매워요 ເຜັດໜ້ອຍໜຶ່ງ 매워요 ເຮົາເຂົ້າໃຈວ່າເຜັດເນາະ 매워요. 하지만 하지만 ຕົວນີ້ຈະແປວ່າ ແຕ່ວ່າ. 맛있어요 맛있어요 ແປວ່າແຊບ 맛있어요 ແປວ່າແຊບ. ຕໍ່ມາຕົວນີ້ 이 ຕົວນີ້ແປວ່ານີ້ 이 ຕົວນີ້ແປວ່ານີ້ ນີ້. 오렌지는 오렌지 ແປວ່າໝາກກ້ຽງ ແຕ່ 는 ຕົວນີ້ຈະເປັນຄຳຊ່ອຍຄຳຕົວຕັ້ງ ມັນຈະເປັນຄຳຊ່ອຍຄຳຕົວຕັ້ງ. 너무 너무 ນີ້ຫຼາຍ 너무 ຕົວນີ້ຈະແປວ່າຫຼາຍ. 좋아요 ເດ້ 좋아요 ແປວ່າສົ້ມ. 이 오렌지는 너무 좋아요 ໝາກກ້ຽງສົ້ມຫຼາຍ ຫຼືໝາກກ້ຽງນີ້ສົ້ມຫຼາຍ. ຕົວນີ້ຈະເປັນຄຳສັບທີ່ອາຈານຈະມາສ້າງຕົວຢ່າງໃຫ້ພວກເຮົາເຂົ້າໃຈເນາະ ກ່ຽວກັບລົດຊາດຂອງອາຫານ ຍັງມີຫຼາຍໆຢູ່ ແຕ່ວ່າອາຈານຈະສອນກ່ຽວກັບຄຳສັບກັບສ້າງເປັນຄຳຖາມຄຳຕອບ. ຕົວນີ້ອາຈານສ້າງແຕ່ສາມຕົວນີ້ ສາມປະໂຫຍກຕົວນີ້ໃຫ້ພວກເຮົາໄດ້ຮຽນ. ແລ້ວກໍອາຈານຈະມາສອນກ່ຽວກັບການຕັດຕົວ 다 ອອກ ກ່ຽວກັບຄຳສັບທີ່ມີຕົວ 버 ຈະມາສອນກ່ຽວກັບຄຳສັບທີ່ມີຕົວ 버 ຫຼືຕົວ 버 ເປັນຕົວສະກົດ ໃຫ້ພວກເຮົາເຂົ້າໃຈການຕັດຕົວ 버 ນັ້ນອອກໄປ ແລ້ວຈະແຍກແນວໃດເນາະ. ເລີ່ມຈາກຄຳສັບຕົວທີ່ວ່າເຜັດກ່ອນ. 맵다 ຕົວນີ້ຈະແປວ່າເຜັດ ແຕ່ເຮົາຈະຕັດ 다 ຕົວນີ້ອອກໄປ. 맵다 ແຕ່ເຮົາຈະຕັດຕົວ 다 ນີ້ອອກໄປ ເຮົາຈະຕັດຕົວ 다 ນີ້ອອກໄປ ຕັດ 다 ນີ້ອອກໄປຖິ້ມ ແລ້ວຕົວ 버 ຕົວນີ້ ຕົວ 버 ຕົວນີ້ ຕົວ 버 ຕົວນີ້ ມັນກໍຈະປ່ຽນມາເປັນຕົວ 우 ນີ້. ແຕ່ຄຳເວົ້າ ຄຳອະທິບາຍຂອງຄຳສັບຕົວນີ້ ເຂົາວ່າ ຖ້າຄຳກິລິຍາໃດ ສະຫຼະ 우 ຫຼື ສະຫຼະ 이 ເຮົາຕື່ມ 어요 ເຂົ້າມາ ແລ້ວຕົວນີ້ເຮົາກໍລົງທ້າຍດ້ວຍຄຳສັບໃດ ຄຳສັບຕົວນີ້ລົງທ້າຍດ້ວຍ ສະຫຼະ 우 ກັບ ສະຫຼະ 이 ສະຫຼະ 으 ເຮົາກໍຕື່ມ 어요 ເຂົ້າມາ. ແລ້ວເພາະສະນັ້ນເຮົາຈຶ່ງຕື່ມ 어요 ນີ້ມາ. 어요 ຕົວນີ້ມາຈາກໃສ? ມາຈາກຄຳເວົ້າຂອງເຂົາວ່າ ຄຳກິລິຍາໃດທີ່ລົງທ້າຍດ້ວຍສະຫຼະ ທີ່ບໍ່ແມ່ນ ສະຫຼະ 오 ກັບ ສະຫຼະ 아 ເຮົາຕື່ມ 어요 ເຂົ້າມາທຸກໆເທື່ອ. ເພາະສະນັ້ນພວກເຮົາຈຶ່ງຕື່ມ 어요 ເຂົ້າມາ ແລ້ວມັນກໍປ່ຽນມາເປັນອີກຄັ້ງ ເອົາ ສະຫຼະ 우 ຕົວນີ້ບວກເຂົ້າກັນເປັນ 매워요 ແປວ່າເຜັດ. 매워요 ຕົວນີ້ໄດ້ມາຈາກໃສ? ເຮັດ ຫຼັກການມັນຈະມາແບບນີ້. ຕໍ່ໄປ ຄຳສັບຕົວຕໍ່ໄປ ຮ້ອນ ກໍມີຕົວ ບໍ ເປັນຕົວສະກົດຄືກັນ. ທອບຕາ ເຮົາຈະຕັດ ທາ ອອກໄປ ມັນກໍເປັນແນວໃດ? ທອບ ອູ ບວກເນາະ ໃຫ້ພວກເຮົາເຂົ້າໃຈ ບວກ ອໍ ໂຢ ເຂົ້າມາ ກໍປ່ຽນເປັນ ທອບ ວໍ ໂຢ ແປວ່າຮ້ອນຄືກັນ. ທອບຕາ ທໍ ອູ ບວກ ອໍ ໂຢ ທໍ ວໍ ໂຢ ແປວ່າຮ້ອນຄືກັນ. ໂຕນີ້ກໍແປວ່າຮ້ອນ ໂຕນີ້ກໍແປວ່າຮ້ອນຄືກັນ. ແຕ່ໂຕນີ້ຈະເປັນຄຳເວົ້າກ່ຽວກັບ ເຮົາສາມາດເອົາໄປສ້າງເປັນຄຳຖາມຄຳຕອບໄດ້ ແຕ່ໂຕນີ້ເຮົາຈະບໍ່ສາມາດສ້າງໄດ້. ຕໍ່ໄປມີຄຳສັບໃດເດ? ຄຳວ່າໜາວ ຊຸທາ ອູ ບວກ ອໍ ໂຢ ມັນຈະເປັນ ຊຸ ວໍ ໂຢ ຊຸ ວໍ ໂຢ ມັນກໍຈະເປັນໜາວ ຊຸທາ ຊຸທາ ຊຸ ອູ ອໍ ໂຢ ແຕ່ເຮົາຈະເອົາສະຫຼະອູກັບສະຫຼະອໍນີ້ບວກເຂົ້າກັນ ມັນຈະເປັນ ຊຸ ວໍ ໂຢ ຊຸ ວໍ ໂຢ ແປວ່າໜາວ. ໜັກ ຂອງໜັກ ໜັກນະເນາະ. ມຸຄອບຖາ ມຸຄອບຖາແປວ່າແນວໃດ? ໜັກ. ມຸຄອບຖາຈະແປວ່າໜັກ. ຄໍ ອູ ບວກ ອໍ ໂຢ ນັ້ນຈະເປັນ ມຸ ຄໍ ວໍ ໂຢ ຂອງໜັກ ເຄື່ອງຂອງທີ່ໜັກໆ ໂຕນີ້ຈະແປວ່າໜັກ. ຄຳວ່າເບົາເດ ຈະອ່ານແນວໃດເນາະ? ຄາພຽກຕາ ຄາພຽກຕາ ເຮົາຕັດ ທາ ອອກໄປ ຄາພຽກຕາ ເບົາ ຄາພຽກ ອູ ອໍ ໂຢ ຄາພຽກ ວໍ ໂຢ ຄາພຽກ ອໍ ໂຢ ແປວ່າເບົາ. ເພາະສະນັ້ນ ກ່ຽວກັບຄຳສັບໂຕທີ່ມີຕົວ ບໍ ຫຼື ຕົວ ພໍ ເປັນຕົວສະກົດເນາະ ອາຈານຈະມາຍົກຕົວຢ່າງ ຫ້າຄຳສັບໂຕນີ້ ໃຫ້ພວກເຮົາເຂົ້າໃຈວ່າຄຳສັບໃດທີ່ລົງທ້າຍດ້ວຍຕົວ ບໍ ຫຼືວ່າຕົວ ພໍ ໂຕນີ້ເປັນຕົວສະກົດ. ທຸກໆຄັ້ງທີ່ພວກເຮົາຕັດຕົວ ທາ ໂຕນີ້ອອກໄປ ຕັດຕົວ ທາ ໂຕນີ້ອອກໄປ ແລ້ວມັນກໍ ຕົວ ບໍ ນີ້ມັນກໍຈະປ່ຽນມາເປັນສະຫຼະອູ ເປັນສະຫຼະອູທຸກໆຄັ້ງ ແລ້ວເຮົາກໍຈະລົງທ້າຍດ້ວຍສະຫຼະອູ ແລ້ວເຮົາກໍເອົາສະຫຼະ ອໍ ໂຢ ນີ້ມາໃສ່ເລີຍ ອໍ ໂຢ ນີ້ມາໃສ່ ມາບວກເຂົ້າກັນເປັນ ແມ ວໍ ໂຢ ແປວ່າເຜັດ. ຄຳວ່າ ວໍ ໂຢ ນີ້ໄດ້ມາຈາກໃສເນາະ? ບາງຄົນເຂົາວ່າ ວໍ ໂຢ ນີ້ໄດ້ມາຈາກໃສ? ເພາະວ່າໄດ້ມາຈາກການເອົາສະຫຼະອູໂຕນີ້ ບວກກັບສະຫຼະອໍໂຕນີ້ ມັນຈຶ່ງອອກມາເປັນ ວໍ ໂຢ. ວໍ ໂຢ ໂຕນີ້ໄດ້ມາຈາກສອງໂຕນີ້ບວກເຂົ້າກັນ. ໂຕນີ້ກໍຄືກັນ ທອບຕາ ທອບຕາ ໂຕນີ້ແປວ່າຮ້ອນ ອາກາດຮ້ອນນະ ໂຕນີ້ແປວ່າຮ້ອນ. ແຕ່ເຮົາຕັດຕົວ ທາ ນີ້ອອກໄປເດ້ ຕັດຕົວ ທາ ນີ້ອອກໄປ ຕັດຕົວ ທາ ນີ້ອອກໄປ ແລ້ວກໍຍັງແຕ່ໂຕນີ້ ຕົວ ບໍ ໂຕນີ້ ຕົວ ບໍ ໂຕນີ້ ມັນກໍປ່ຽນມາເປັນຕົວ ອູ. ອໍ ໂຢ ນີ້ກໍຄືກັນ ອໍ ໂຢ ນີ້ຕ້ອງບວກເຂົ້າມາທຸກໆເທື່ອ ອໍ ໂຢ. ວໍ ໂຢ ນີ້ໄດ້ມາຈາກໃສ? ໄດ້ມາຈາກສະຫຼະອູບວກສະຫຼະອໍ ໂຕນີ້ເປັນ ວໍ ໂຢ ຄືກັນ ແປວ່າຮ້ອນ. ຊຸກຕາ ຊຸກຕາ ແປວ່າໜາວ ຊຸກຕາ ໂຕນີ້ແປວ່າໜາວ. ແຕ່ຕົວ ບໍ ໂຕນີ້ເດ້ ໃຫ້ໄປໃສ? ຕັດຕົວ ບໍ ນີ້ອອກໄປ ກໍເປັນ ອູ ໂຢ ບວກ ອໍ ໂຢ ເຂົ້າມາ ຊຸ ວໍ ໂຢ ແປວ່າໜາວ ຊຸ ວໍ ໂຢ ແປວ່າໜາວ. ມຸຄອບຕາ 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 ໝູ ຄໍ ອູ ອໍ ໂຢ ໝູ ຄໍ ອູ ອໍ ໂຢ ນີ້ໄດ້ມາຈາກໃສ? ເພາະວ່າຕັດຕົວ ບໍ ນີ້ອອກໄປ ມັນກໍເປັນສະຫຼະອູຄືກັນ. ໝູ ຄໍ ໝູ ຄໍ ອູ ອໍ ໂຢ ໝູ ຄໍ ວໍ ໂຢ ໝູ ຄໍ ວໍ ໂຢ ໜາວ. ໝູ ຄໍ ວໍ ໂຢ ແປວ່າໜັກ ໝູ ຄໍ ວໍ ໂຢ ແປວ່າໜັກ ຂອງທີ່ໜັກໆນະເນາະ. ສົມມຸດວ່າເຮົາຍົກຂອງທີ່ໜັກ ເຮົາກໍສາມາດໃຊ້ໝູ ຄໍ ວໍ ໂຢ. ໜັກຫຼາຍ ນໍ ໝູ ໝູ ກໍ ວໍ ໂຢ ໜັກຫຼາຍ. ຖາ ຄະພຽກ ຖາ ເບົາ ແຕ່ເຮົາຕັດຖາອອກໄປ ເຮົາຕັດຕົວຖາ ທຸກໆເທື່ອທີ່ມີຖາຕົວນີ້ນະ ເຮົາຕ້ອງຕັດ ທຸກໆເທື່ອຕ້ອງຕັດຖາອອກໄປ. ໝູ ຄາພຽກ ຖາ ຄາພຽກ ອູ ອູຕົວນີ້ໄດ້ມາຈາກໃສ? ອູຕົວນີ້ໄດ້ມາຈາກຕົວ ບໍ ຕົວນີ້ມາເປັນອູ. ຄາພຽກ ອູ ອໍ ໂຢ ຄາພຽກ ວໍ ໂຢ ຄາພຽກ ວໍ ໂຢ ແປວ່າເບົາ ຂອງທີ່ເບົາໆ ເຮົາຈັດຖົງຢາງມັນເບົາບໍ່ ເບົາເນາະ ມັນກໍຄາພຽກ ອູ ຄາພຽກ ວໍ ໂຢ ແປວ່າເບົາ. ຄຳສັບຕົວໃດທີ່ມີຕົວ ບໍ ຕົວນີ້ເປັນຕົວສະກົດ ໃຫ້ພວກເຮົາຈື່ທຸກໆເທື່ອ ຕ້ອງປ່ຽນມາເປັນ ອູ ອໍ ໂຢ ຫຼືວ່າເປັນ ວໍ ໂຢ ທຸກໆເທື່ອ ເຮົາຈຶ່ງສາມາດເວົ້າກັບຜູ້ອື່ນໄດ້. ສົມມຸດເຮົາວ່າ ໂອ້ ຮ້ອນຫຼາຍ ແດດຮ້ອນຫຼາຍ ນໍ ໝູ ນໍ ໝູ ທອບຕາ ນໍ ໝູ ທອບຕາ ບໍ່ໄດ້ເດີ ຕົວນີ້ເຮົາຈະບໍ່ສາມາດເວົ້າໄດ້. ຫຼືວ່າເຜັດຫຼາຍ ນໍ ໝູ ເມ ວໍ ໂຢ ເຮົາວ່າເຜັດຫຼາຍ ເຜັດຫຼາຍ ສົມມຸດເຜັດຫຼາຍ ຕົວຢ່າງອາຫານເຜັດຫຼາຍ. ຕົວຢ່າງ ຕົວນີ້ນະເນາະ ນໍ ໝູ ເມັດຖາ ນໍ ໝູ ເມັດຖາ ຕົວນີ້ເຮົາຈະບໍ່ສາມາດເວົ້າໄດ້ ຈະບໍ່ສາມາດເວົ້າໃຫ້ຜູ້ອື່ນໄດ້ເລີຍ ຕົວນີ້ນະ ເພາະວ່າເຜັດຫຼາຍ ຕົວນີ້ມັນບໍ່ຖືກ ເຮົາຕ້ອງປ່ຽນວ່າ ເຮົາຕ້ອງເວົ້າວ່າ ເຮົາສາມາດເວົ້າຕົວນີ້ໄດ້ ແຕ່ຕົວນີ້ເຮົາຈະບໍ່ສາມາດເວົ້າ. ຕົວນີ້ມັນຕ້ອງຖືກ ຕົວນີ້ມັນຜິດ. ສອງຕົວນີ້ເນາະ ມັນຕ່າງກັນ. ມັນເປັນຄຳເວົ້າ ເຮົາຈະສາມາດເວົ້າເປັນຄຳຕອບໃຫ້ຜູ້ອື່ນວ່າເຜັດຫຼາຍ ເຮົາຈະເວົ້າແຕ່ຕົວນີ້ ຕົວນີ້ເຮົາຈະບໍ່ສາມາດເວົ້າໄດ້. ເຂົ້າໃຈເນາະ ໃຫ້ພວກເຮົາເຂົ້າໃຈແນວນັ້ນ. ທຸກໆເທື່ອເຮົາຕ້ອງຕັດຕົວຖາອອກໄປ ຖ້າບໍ່ຕັດມັນບໍ່ໄດ້ ພາສາເກົາຫຼີເນາະ. ເພາະວ່າຕົວນີ້ຈະເປັນຄຳສັບສະເພາະ ຕົວນີ້ຈຶ່ງແມ່ນຕົວທີ່ເຮົາຈະປ່ຽນເປັນໃຊ້ຫຼັກໄວຍາກອນ ອາ ອໍ ໂຢ ມາຊ່ອຍ ແລ້ວເຮົາກໍສາມາດເວົ້າເປັນຄຳຖາມຄຳຕອບໄດ້. ເພາະສະນັ້ນ ກ່ຽວກັບຄຳເວົ້າ ຫຼືວ່າຄຳສັບທີ່ກ່ຽວກັບລົດຊາດ ຫຼືວ່າລົດຊາດຂອງອາຫານເປັນແນວໃດ ອາຈານກໍມີແຕ່ຍົກຕົວຢ່າງໜ້ອຍໜຶ່ງຕົວນີ້ມາໃຫ້ພວກເຮົາເຂົ້າໃຈ ກ່ຽວກັບຄຳສັບ ແລະ ການສ້າງເປັນຄຳຖາມຄຳຕອບຂອງລົດຊາດຕົວນີ້ ອາຈານຍົກໜ້ອຍໜຶ່ງຕົວນີ້ໃຫ້ພວກເຮົາເຂົ້າໃຈກັນ. ກ່ຽວກັບຄຳສັບຕົວທີ່ມີຕົວ ບໍ ເປັນຕົວສະກົດຕົວນີ້ ອາຈານຈະຍົກຕົວຢ່າງແບບນີ້ໃຫ້ພວກເຮົາເຂົ້າໃຈ ວ່າເຮົາຈະສ້າງແນວໃດຈຶ່ງຖືກ ເຮົາຈະເວົ້າແນວໃດຈຶ່ງຖືກເນາະ. ຕົວຢ່າງຕົວນີ້ເນາະ ເຮົາຈະໃຊ້ແບບນີ້ມັນບໍ່ໄດ້ ເພາະວ່າເປັນຫຍັງບໍ່ໄດ້? ຕົວນີ້ຍັງມີຕົວຖາຕົວນີ້ ຍັງມີຕົວນີ້ ເຮົາກໍໃຊ້ບໍ່ໄດ້. ແຕ່ຕົວນີ້ເປັນຫຍັງຈຶ່ງໄດ້? ຕົວນີ້ເພາະວ່າມັນມີຕົວໂຢນີ້ມາໄດ້ແລ້ວ ເຮົາກໍສາມາດເວົ້າໄດ້ວ່າເປັນຄຳເວົ້າ ເປັນປະໂຫຍກຄຳເວົ້າເນຍ ເຮົາສາມາດເປັນຄຳເວົ້າ ເວົ້າໄດ້. ຕົວນີ້ເຮົາຈະບໍ່ສາມາດເວົ້າໃຫ້ຜູ້ອື່ນໄດ້ ຕົວນີ້ເຮົາສາມາດເວົ້າໄດ້ເນາະ. ເພາະສະນັ້ນ ກ່ຽວກັບຄຳສັບທີ່ວ່າລົດຊາດຂອງອາຫານ ອາຈານກໍສອນມາຮອດແຕ່ສ່ຳນີ້ເນາະ. ຖ້າໃຜບໍ່ເຂົ້າໃຈ ຫຼືວ່າສົນໃຈຢາກຮຽນກ່ຽວກັບໂຕໃດ ຢາກຮຽນແບບໃດ ກໍສາມາດຕິດຕໍ່ຫາອາຈານໄດ້ຄືກັນເນາະ. ອາຈານຈະມາສອນວ່າຢາກຮຽນກ່ຽວກັບອີເພັດ ທອບປິກ ກຽມໄປເສັງ ກໍຄອມເມັນມາ ຫຼືວ່າຕິດຕໍ່ຫາອາຈານກໍໄດ້. ເຟສບຸກຂອງອາຈານກໍຂຽນວ່າ ມ.ໄຊເກີຢາງ ຕິດຕໍ່ມາໄດ້ທຸກເວລາເນາະ. ຢາກຮຽນແບບໃດ ກໍຂຽນຄອມເມັນມາ ອາຈານຈະສອນໃຫ້ໄດ້ຕາມເປົ້າໝາຍທີ່ເຈົ້າຢາກຮຽນເນາະ. ເພາະສະນັ້ນ ເວລານີ້ອາຈານສອນກ່ຽວກັບລົດຊາດຂອງອາຫານກໍມີແຕ່ສ່ຳນີ້. ຖ້າໃຜສົນໃຈຢາກຮຽນໂຕໃດ ຫຼືວ່າຢາກຮຽນແບບໃດ ກໍສາມາດມາຄອມເມັນ ຫຼືຕິດຕໍ່ຫາອາຈານໄດ້ຄືກັນເນາະ. ສຸດທ້າຍນີ້ ຖ້າໃຜສົນໃຈຢາກຮຽນພາສາເກົາຫຼີ ຢ່າລືມມາກົດຕິດຕາມທຸກໆຄັ້ງທີ່ເຈົ້າເຂົ້າມາຮຽນພາສາເກົາຫຼີນຳອາຈານເນາະ. ຂໍຂອບໃຈ. 감사합니다.